ຜ້າບັງ ບ້ານຕາພິງ. ຫ້າມໄປພຸ້ນຈະເປັນເຂດຈຸດສຸມລະໂກ. ເບິ່ງແລ້ວປີປາຍນະທີ່ຂ້ອຍບໍ່ໄດ້ມາຕາກແອຈາກທຳມະຊາດຢູ່ນີ້. ແຖວເລີເຂົາຂຸດເຫຼັກ ຂຸດເຫຼັກ ອັນເຫຼັກເສດລະເບີດນະ. ເດ້ ຢູ່ລຸ່ມນັ້ນແຫຼະ. ຢູ່ລຸ່ມນີ້ກໍມີເນາະ. ເອີ ລົດຢີນ ໂອ້ຍ ແຕ່ຄາວນັ້ນມັນ ເຂົາເອົາໄປໝົດແລ້ວ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດນະ ກໍເປັນຖິ່ນຖານບ່ອນເກົ່າ ບ່ອນເຄີຍມາສິດສອນນັກຮຽນຢູ່ນີ້. ມື້ນີ້ມາຫາອາຈານທອງສີມື້ນີ້ນະ ທອງສີຄົນດອຍທຸກຄົນ. ມື້ນີ້ເຮົາຊິມີພາລະກິດໄປ ເຮົາໄປພຸ້ນແຫຼະ ເຮົາໄປບ້ານລຶກລັບ ພາທຸກຄົນໄປທ່ຽວຊົມທຳມະຊາດງາມໆ ເຫິງເລີຍນະ. ທີ່ບໍ່ໄດ້ເຮົາໄປກໍປີປາຍແລ້ວນະ. ສູ່ເຮົາຊິໄປບ້ານລະວິງລະເວີນນະ ເປັນບ້ານທີ່ຕັ້ງຢູ່ເຂດຫ່າງໄກຊອກຫຼີກທີ່ສຸດຂອງແຂວງສະຫວັນນະເຂດເຮົາ ແລ້ວກະເມືອງເຊໂປນເຮົາກະແມ່ນສຸດແດນເລີຍນະ. ອອກໄປຫັ້ນແລ້ວກະແມ່ນຕິດຈອດກັບເຂດເມືອງບົວລະພາ ແຂວງຄຳມ່ວນ ຕິດຈອດກັບເມືອງເລທຸຍ ແຂວງກວາງບິງ ສສ ຫວຽດນາມໄດ໋. ຢູ່ຫັ້ນແຫຼະ ຖືວ່າອາກາດໜາວທີ່ສຸດເລີຍນະ. ໃນການໄປນີ້ກະ ຂ້ອຍກະຊິຖ່າຍຣີວິວເສັ້ນທາງໄປໃຫ້ເບິ່ງ ເພາະວ່າໄດ້ໄຕ່ຫຼັງສັນເຂົາໄປໄດ໋. ໂອ້ ຂ້ອຍເຊື່ອວ່າຍາມນີ້ທຳມະຊາດມັນງາມນະ. ໄປກັນມື້ນີ້ສອງຄົນທຸກຄົນ ໄປກັບອາຈານທອງສີ. ເອີ ອາຈານທອງສີຄົນດອຍ. ເອົາ ສະບາຍດີ. ນີ້ ກຽມໂຕລຽບຮ້ອຍ. ເສື້ອກ່ອນ ເຮົາໃນໜາວ. ໜາວບໍ່ຢູ່ໃນ? ໜາວໄດ໋ຢູ່ໃນ. ເອີ ຄັກແນ່ເດ້ ເສື້ອຢີນ ເສື້ອອັນນີ້ມີຢູ່ໄດ໋ ຢູ່ໃນໄດ໋. ມີເວົ້າຫຼາຍຢາຍຫ່າງທຸກຄົນ ພາກັນເດີນທາງພ້ອມກັນກັບບ່າວສີຫອມເລີຍ. ພຸ້ນແຫຼະ ຄ່ອຍໄປຕາມທາງນະ ຊົມທຳມະຊາດໄປນຳກັນເລີຍ. ອັນນີ້ຄືເສັ້ນທາງ ເສັ້ນທາງທີ່ຊຸມເຮົາໄປນີ້ກໍເປັນເສັ້ນທາງດຽວກັບເຮົາໄປເມືອງເຊໂປນໄດ໋. ສອງຟາກທາງນີ້ຍອມຮັບເລີຍວ່າທຳມະຊາດມັນງາມ. ອັນນີ້ເຂົາເອີ້ນວ່າເຂດຈຸດສຸມເຈງຕູບນະ. ໃນອະນາຄົດປະມານປີ 2026 ນີ້ ເຂົາເຈົ້າກໍປະກາດເປັນຕາແສງຄືນ ຄືໃນຍຸກແຕ່ກີ້ລະນະ ຊິໄດ້ປະກາດເປັນຕາແສງ. ຄຳວ່າຕາແສງນີ້ ພີ່ນ້ອງຊາວໄທກໍເອີ້ນວ່າຕຳບົນນັ້ນເອງນະ. ຄຳວ່າພາສາຫວຽດຢູ່ເມືອງຫວຽດນາມ ເຂົາເອີ້ນວ່າສະ ສະເຈງຕູບ ປະມານນີ້ນະ. ເອົາ ຂຶ້ນໄປນີ້ຈະມີພູ ແລ້ວເຮົາຊິລ້ຽວຂວາໄດ໋. ເດີນທາງມື້ນີ້ໄປພ້ອມກັບອາຈານທອງສີ ອາກາດກໍເລີ່ມເຢັນໄດ໋. ນີ້ ແຖວນີ້ແມ່ນໄດ໋ ໄຮ່ເຂົາເຈົ້າແຫຼະນີ້ ປຸກຕູບເລັກໆນ້ອຍໆແຖວນີ້ແຫຼະ ເຮັດໄຮ່ເລາະໄປຕາມແຄມທາງ ເພື່ອສະດວກສະບາຍໃນການເອົາເຂົ້າເອົານ້ຳເມືອ. ບັນຍາກາດຄັກຂະໜາດເລີຍ ຂ້ອຍມັກແຖວນີ້ ທຳມະຊາດມັນງາມ. ຕົ້ນໄມ້ນີ້ສີຂຽວຕະຫຼອດເລີຍ ມີຮູ້ວ່າລະດູເລີເປັນລະດູໃບໄມ້ຫຼົ່ນຂອງເຂດນີ້. ວິດຝົນລາວແລ້ວກໍຍັງມີຝົນຫວຽດມາຢູ່. ເລີ່ມລະ ເລີ່ມຂຶ້ນພູແລ້ວທຸກຄົນ. ນີ້ ອາກາດເລີ່ມເຢັນ ເຮົາເຢັນເຮົາເລີຍຂຶ້ນພູ. ພູນີ້ຈະຄົດໂຄ້ງໂງ່ເງ່ໄປເລີຍນະ. ໂອ້ໂຫ ທຳມະຊາດ. ແຖວນີ້ມີແຕ່ພູຜາ ແຕ່ວ່າຕໍ່ໜ້າໄປນີ້ຈະເປັນພູຫົວໂລ້ນນະ ແລ້ວກໍຜ່ານປ່າດົງດິບ. ໂອ້ຍ ຫຼາຍເດ້ ຫຼາຍບ່ອນເພື່ອຊິຮອດລະວິງລະເວີນ. ເປັນເສັ້ນທາງທີ່ປ່ຽວໆ ໄປຜູ້ດຽວນີ້ສຽວແນ່ນອນ. ສະນັ້ນມີແນະນຳໃຫ້ໄປຜູ້ດຽວ ໄປທາງສາຍນີ້ໃຫ້ມີໝູ່ ຢ່າງຂີ້ຫຼາຍກໍໄປສອງຄົນ ເວລາລົດເພມາພໍໄດ້ຊອຍດຽວໄດ້. ຖ້າໄປຜູ້ດຽວນີ້ມີຜູ້ເລີຊອຍເຮົາໄດ້ ນອກຈາກຊາວບ້ານເດີນທາງໄປມາ. ແຕ່ວ່າກໍມີລົດເຂົາເຈົ້າທ່ຽວໄປທ່ຽວມາຢູ່ນະ. ໂອ້ໂຫ ຢູ່ພຸ້ນນີ້ເປັນທາງໄປຊາຍແດນຫວຽດນາມນະ ໄປພຸ້ນໄດ໋. ໂອ້ ທຳມະຊາດງາມແຖວນີ້ ສ່ວນຫຼາຍເປັນປ່າແຂມ. ຮອດຍາມແຂມມາ ຊາວບ້ານມາເກັບດອກແຂມຢູ່ນີ້ໄປຂາຍ. ເອົາ ເສັ້ນທາງກໍແຫ້ງແລ້ວລະ ແຕ່ຊ່ວງໜ້າຝົນນີ້ເສັ້ນທາງແຖວນີ້ລຳບາກຫຼາຍ ເນື່ອງຈາກມັນເປັນຂີ້ຕົມມື່ນໆ. ສ່ຳນີ້ມັນກໍພໍໄປພໍມາຢູ່. ໃນເມື່ອກ່ອນ ປີກ່ອນໆ ອາຈານທອງສີເພິ່ນກໍສອນຢູ່ພຸ້ນແຫຼະ ລະວິງລະເວີນພຸ້ນລະ ແຕ່ປີນີ້ເພິ່ນກັບມາສອນຢູ່ບ້ານນາແລ້ວນະ. ມື້ນີ້ວັນພັກວັນຜ່ອນ ເດີນທາງເປັນຕອນແລງໆ ທຸກຄົນເອີຍ. ເວລາເຮົາເດີນທາງຕອນນີ້ກໍ 14 ໂມງ ພໍດີ ພໍດີໄປຄ່ຳແລ້ວ ອາກາດໜາວ. ນີ້ ນີ້ ພູນີ້ ດິນສະໄຫຼລົງມາ. ເວລາຝົນຕົກໜັກກໍດິນຈະເຈີນແຖວນີ້. ອາໂທ້ ມີແຕ່ມາເຫິງແລ້ວທຸກຄົນນີ້ ແຕກຕື່ນກັບທຳມະຊາດທີ່ງາມ. ໂອ້ໂຫ ແຖວນີ້ມີຜູ້ຄົນພັກພາອາໄສຢູ່ແຖວນີ້ ມີບ້ານຄົນ ມີແຕ່ພູຫົວໂລ້ນອັນນີ້ແຫຼະ ແຕ່ວ່າກົກຄໍຫຼາຍເດ້ ກົກຄໍເດ້. ໂອ້ ຢູ່ພູນີ້ມີກົກຄໍທີ່ເຂົາເອົາເບີຕອງມັນໄປມຸງເຮືອນ ມຸງຖຽງໄຮ່ຖຽງນານະ. ນີ້ ຢູ່ນີ້ນີ້ ເຂົາເຈົ້າກໍກຳລັງເຮັດຫຼັກທົດລອງລົມຢູ່ນີ້ ເພາະວ່າໃນອະນາຄົດນີ້ ເຂົາເຈົ້າຈະເຮັດອັນ ຈັງຫັນລົມເດ້ຢູ່ນີ້ ໄຟຟ້າພະລັງງານລົມນະ. ໂອ້ ເສັ້ນທາງນີ້ໄປໄດ້ແຕ່ເກຍໜຶ່ງກັບເກຍສອງເທົ່ານັ້ນ ລົດຈັກນີ້ ຖ້າວ່າຊ້ອນກັນນີ້ໄປບໍ່ລອດ ຕ້ອງຂີ່ຄົນລະຄັນ. ລະມັດລະວັງແຕ່ຢ້ານຂີ້ຫີນເຈີນທັບຫົວເທົ່ານັ້ນ ຕອນຂັບຂີ່ລົດ. ໄປ ໂອ້ ມີຄວາມສຸກກັບການເດີນທາງ. ເສັ້ນທາງນີ້ຄົດໂຄ້ງໂງເງໄປໃນນີ້ຕະຫຼອດ. ສະນັ້ນການເຮັດທາງຢູ່ໃນຊົນນະບົດຂອງ ສປປ ລາວເຮົານີ້ ໃຊ້ງົບສູງທຸກຄົນ ເນື່ອງຈາກວ່າເຈີນເອົາໜ່ວຍພູນີ້ລົງມາ. ນີ້ເດ້ ສູງໆ ນີ້ເປັນຕົ້ນຄໍເດີ ຕົ້ນຄໍທີ່ເຂົາເຈົ້າເອົາໃບມັນໄປມຸງເຮືອນ ລັກສະນະມັນກໍຄ້າຍໆ ຄືກັບເບີມະຕາມ. ໂອ້ໂຫ ມີຫຼັກທົດລອງລົມຢູ່ນີ້. ອໍ ຕໍ່ໜ້າໄປເປັນບ່ອນຜະລິດກະແສໄຟຟ້າຈາກພະລັງງານລົມແລ້ວຢູ່ນີ້ນະ ມັນກໍກາຍເປັນແຫຼ່ງທ່ອງທ່ຽວຄ້າຍໆ ກັບດາກຈຶງ. 1 ປີຜ່ານໄປທີ່ບ່າວສີຫອມບໍ່ໄດ້ມາ. ຂ້ອຍມາກັບບ່າວນົດຕັ້ງແຕ່ປີກ່ອນ ແຕ່ຕົ້ນປີ ແຕ່ທ້າຍປີ 2023 ນະ ຈຶ່ງຄ່ອຍມາກັບບ່າວນົດ ພາເລາະ. ອັນນີ້ມີເຕັມໄປດ້ວຍຕົ້ນແຄມນະແຖວນີ້. ນີ້ ເຂົາເຮັດຢູ່ນີ້ແລ້ວເນາະ ພະລັງງານລົມ. ເຂົາເຮັດເຫິງແລ້ວບໍ່ນີ້ເຮີ້ຍ? ອັນນີ້ນະ ເຫິງເຕີບແລ້ວເນາະ. ເຂົາຊິເຮັດອັນໄຟຟ້າພະລັງງານລົມບໍ່? ແມ່ນ. ອໍ ເຮົາມາຮອດຈຸດນີ້ລະ. ຈຸດນີ້ເປັນຈຸດທີ່ຍັງບໍ່ທັນຮອດຈຸດທີ່ສູງ. ດຽວເຮົາຊິພາທຸກຄົນຂຶ້ນໄປຫັ້ນລອງເບິ່ງ. ຢູ່ຫັ້ນເຂົາເຮັດພະລັງງານລົມນະ. ຢູ່ນີ້ມີສັນຍານເດ້ຢູ່ນີ້ເນາະ? ມີສັນຍານ. ອໍ ສັນຍານ ຫຼັກເກົ້າ ຫຼັກເກົ້າ ເຄືອຂ່າຍຢູນິເທວ. ມາຮອດນີ້ ຄັນຈະ ວິດຕົວນີ້ບໍ່ໄດ້ເນາະ? ແມ່ນ. ອໍ ແຕ່ທາງວົງວຽນທາງນີ້ລະໄດ້. ເຂດນີ້ແຫຼະ ໃນເມື່ອກ່ອນນະ ຜູ້ເລີຍຈະເດີນທາງເຮົາໄປບ້ານລະວິງລະເວີນ ຫຼືເດີນທາງອອກມາແລ້ວແມ່ນຈອດລົດຢູ່ນີ້ແຫຼະ ເຊັກ ແມ່ນ ທັກທາຍຫາຄອບຄົວເພີ່ມມັນໄດ້ ມາຮອດນີ້ໄດ້. ໂອ້ໂຕ ເຫັນບໍ່ ເປັນພູຫົວໂລ້ນໝົດ. ຊາວບ້ານທ່າພີງໄດ້ມາຖາງໄຮ່ຢູ່ພີ້ ບ້ານທ່າພີງກັບບ້ານສະປອງ. ອ້າວ ພູນສາຍນ້ຳທ່າພີງ ສາຍນ້ຳສະປອງ ມັນຈະໄຫຼລ່ອງລົງໄປເລື້ອຍໆແຫຼະ ຈົນຮອດຜາບັງ ໄຫຼຕົກໃສ່ແມ່ນ້ຳເຊບັງເຫງໄດ໋. ພຸ້ນ ແມ່ນ້ຳເຊບັງເຫງ ຄ່ອຍໄປກໍເຫັນເປັນໃຫຍ່ໆພຸ້ນແຫຼະທຸກຄົນ ແມ່ນແມ່ນ້ຳເຊບັງເຫງເດີ. ບ້ານທ່າພີງຢູ່ຊົງນີ້ ບ້ານທ່າພີງ ແລ້ວໄປພີ້ແຕ່ບ້ານອັນນັ້ນ ບ້ານເຫາະກລາຍ ໄປເຊິ່ງນີ້ ແລ້ວກະຕິດຈອດເຊີພຸ້ນແຫຼະ ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ມື້ນີ້ພາທຸກຄົນມາກິນລົມຊົມວິວ ມາຊົມທິວທັດທຳມະຊາດໃນການເດີນທາງ ເພື່ອຊິຮອດບ້ານລະວິງລະເວີນທຸກຄົນ. ດຽວຊິພາທຸກຄົນຂຶ້ນໄປເບິ່ງຈຸດທີ່ສູງກວ່າໝູ່ອີກນະ ຢູ່ຂົງເຂດນີ້ລະ. ອັນວັດດອກແຄມນີ້ ຊາວບ້ານນີ້ເຕັມຢູ່ພີ້ນີ້ເນາະ. ເອີ ແມ່ນແລ້ວນີ້ ມາຫາແຄມເອົາໄປຂາຍ ຖືເຂົ້າຖືນ້ຳມາກິນຢູ່ພີ້ເລີຍເດ້ ແຕ່ລະມື້. ຈຸດຫາເງິນຂອງຊາວບ້ານໃນແຖວນີ້. ເຮົາຊິພາທຸກຄົນຍ່າງຂຶ້ນໄປເບິ່ງຈຸດຊົມວິວທີ່ສູງທີ່ສຸດຢູ່ໃນເຂດພູຕະຫຼອກ ທີ່ເຂົາຕັ້ງຫຼັກອັນນີ້ນະ ຫຼັກທົດລອງລົມນະ. ໂອ້ ໂອ້ເດີ ເສັ້ນທາງທີ່ເຮົາມາເດີ ພຸ້ນ. ແຕ່ບັດເຮົາໄປ ເຮົາຊິໄປນີ້ນີ້ ເຮົາຊິໄປນີ້ໄດ໋ ບັດໄປໄດ໋. ແຕ່ວ່າພາຢ່າເບິ່ງບ່ອນສູງ ຢ່າເຫັນຄວາມງາມຫຼາຍໆບ່ອນ. ອາຈານທອງສີເພິ່ນພາຄ່ອຍຂຶ້ນໄປກ່ອນ. ໂອ້ ພິລຶກເນາະ ລົດເຂົາເອົາມາອີກເນາະ. ໂອ້ ຊ່ວງນັ້ນຝົນຕົກ ຄາລົດແຖວນີ້ໄດ໋. ຄາແຖວນີ້ບໍ່? ເອີ ເຂົາກໍຂຶ້ນໄດ້ເນາະ. ແກ່ກັນເບິ່ງນີ້. ອໍ ໂຕ ຜູ້ ປ່າ ສ່ວນຫຼາຍມັນເປັນປ່າແຂມເນາະ ປ່າແຂມ ປ່າເຫຼົ່າ ຫຍ້າເຫຼົ່າ ຫຍ້າແຟະນະ. ມັນມີຕົ້ນໄມ້ ຕົ້ນໄມ້ນີ້ຢູ່ລຸ່ມພຸ້ນ. ເອົາ ຍ່າງຂຶ້ນມາໜ້ອຍດຽວເມື່ອຍລະ. ແມ່ ໂອ້ຍ ໂອ້ຍ ສູງທີ່ສຸດເລີຍ. ໂຕ ຮອດລະ ຮອດຈຸດຊົມວິວແລ້ວ. ໂອ້ຍ ຮະ ສູງສຸດແລ້ວບໍ່ເຮີ້ຍ ນີ້ນະ? ສູງສຸດແລ້ວເນາະ. ເຂົາມີໃຫ້ເຮົາເຄີນອນນີ້ເນາະ. ມີເຮົາເຄີນະ. ໄດ້ຢູ່ເນາະ ຍ່າງເຂົ້າໄປນີ້ກໍໄດ້ ເຮົາມັນກໍມີເຮົາ. ອັນຕະລາຍ ໄຟຟ້າແຮງສູງເຂົາວ່າ ຫ້າມເຮົາຈັບຕາໜ່າງເຫຼັກ. ຜູ້ ເອົາ ຂໍໝູນມຸມ 360 ອົງສາມາໃຫ້ເບິ່ງກ່ອນ. ຮາໂກ ຍ່າງຂຶ້ນມານີ້ເພື່ອຊິຮອດ ໄກເຕີບພໍ່ແມ່ພີ່ນ້ອງເອີຍ. ຈະມີລົມຕະຫຼອດເລີຍເດ້ຢູ່ນີ້. ສະເພາະເຂົາຈະມາຕັ້ງຫຼັກອັນນີ້ຢູ່ນີ້ ຫຼັກທົດສອບພະລັງງານລົມ. ໂຕ ຜາບັງ ບ້ານຕາພິງ ຂ້າມໄປພຸ້ນຈະເປັນເຂດຈຸດສຸມລະໂກ ແລ້ວມາທາງນີ້ຈະໄປຫວຽດນາມ ໄປຫວຽດນາມໄດ້ທາງນີ້. 360 ມີແຕ່ພູແຕ່ຜາເນາະ ມີແຕ່ພູຫົວໂລ້ນທັງໝົດເລີຍແຖວນີ້. ໂອ້ ລົມພັດເຢັນໂຈ້ຍໆ ບໍ່ມີບ່ອນຕິເລີຍນີ້. ກ່ອນຊິເດີນທາງໄປຊົມ ເຮົາເຖິງໝູ່ບ້ານນີ້ ພາພໍ່ແມ່ພີ່ນ້ອງເຮົາຊົມທຳມະຊາດກ່ອນ. ເຫິງແລ້ວ ປີປາຍນະທີ່ຂ້ອຍບໍ່ໄດ້ມາຕາກແອຈາກທຳມະຊາດຢູ່ນີ້. ມັນຄືແອສົດໆເລີຍ ບໍ່ມີພິດ ບໍ່ມີໄຟ ບໍ່ມີອາຍພິດຈາກໂຮງຈັກໂຮງງານດອກແຖວນີ້. ບໍ່ມີຄວັນລົດນະ. ສ່ວນຫຼາຍກະຄົນທ່ຽວໄປທ່ຽວມາ ມີແຕ່ລົດຈັກເຂົາເຈົ້າໃຊ້ແຖວນີ້ນະ. ຕົ້ນເດືອນມົກກະລາຄົມນະ ເດືອນນັ້ນ ເດືອນມັງກອນນະ ຕົ້ນປີ 2026 ນີ້ ປ່າແຫ່ງນີ້ ພູແຫ່ງນີ້ກໍເຕັມໄປດ້ວຍດອກແຂມທັງນັ້ນແຫຼະ. ແລ້ວຊາວບ້ານນາບໍ ບ້ານສະປອງ ຫຼືບ້ານສົບຫຼູ່ ຫຼາຍໆໝູ່ບ້ານທີ່ຂຶ້ນມາ ເອົາພີ້ແຫຼະ ມາເອົາດອກແຂມຢູ່ນີ້ໄປຂາຍນະ. ຊາວບ້ານເອົາເຂົ້າເອົານ້ຳມາກິນຢູ່ນີ້ແຫຼະ. ມັນຄືວັດຖຸດິບຈາກທຳມະຊາດທີ່ສ້າງລາຍຮັບໃຫ້ຊາວບ້ານ ແຕ່ໂດຍບໍ່ມີຜູ້ໃດທີ່ວ່າເປັນເຈົ້າຂອງຢູ່ນີ້. ມັນເປັນຂອງໂລມນະ ເປັນໂລມຂອງຄົນເຂດນີ້ແຫຼະ. ເຂົາເຈົ້າກໍເອົາພຸ້ນ ຕະນີ້ໄປພຸ້ນ ເລາະໆມາພຸ້ນ ຊ່ຳຊິເອົາດອກແຂມນະ. ແຕ່ແຖວນີ້ ໂອ້ຍ ຫຼາຍ ມາຍາມນັ້ນລະ ຢູ່ໃນພູນີ້ຄ້າຍໆຄືກັນຍາມບຸນ ສຽງຄົນວຸ້ນນະ ໂມນນະ. ເອົາຊ່ຳນີ້ກ່ອນບ່ອນນີ້ ດຽວຂ້ອຍຊິພາທຸກຄົນຂີ່ລົດເລາະຕາມສັນພູນີ້ໄປເລື້ອຍໆ ຣີວິວເສັ້ນທາງໄປ ຈົນຮອດຍັງອີກບ່ອນໜຶ່ງ ອີກບ່ອນງາມ ຫຼາຍບ່ອນນະທີ່ງາມ. ທຳມະຊາດເຂດນີ້ຖືວ່າສຸດຍອດເລີຍນະ. ໃນເມື່ອກ່ອນນີ້ເປັນອັນສະຖານທີ່ບ້ານຮົບຢູ່ນີ້ ເປັນເສັ້ນທາງລຳລຽງອາວຸດສົງຄາມໃນແຕ່ກີ້. ຈຸດຍົນຍິງ ຍິງລົດຖັງລົດເຜລີ ຕົກລົງພູໜ່ວຍນີ້ກໍຫຼາຍຄັນນະ ແຕ່ວ່າຂ້ອຍບໍ່ໄດ້ລົງໄປເບິ່ງນະ. ຊາວບ້ານນີ້ມາຂຸດເຫຼັກຢູ່ນີ້ແຫຼະ ເຂົາເຈົ້າຕັ້ງຕູບຕັ້ງເຜລີມາຂຸດເຫຼັກຢູ່ນີ້ຫຼາຍໄດ໋. ດຽວນີ້ມັນກໍຄ່ອນຂ້າງຫາຍ ຫ່າງຫາຍໄປເບິດແລ້ວ. ຊາວບ້ານເອົາໄປຂາຍໄປແລ້ວ ເປັນເຫຼັກເສດໄປແລ້ວທຸກຄົນ. ເສດລະເບີດຫຼາຍແຖວນີ້ ອັນແຖວເລີເຂົາຂຸດເຫຼັກ ຂຸດເຫຼັກ ອັນເຫຼັກເສດລະເບີດນະ. ເດ້ ຢູ່ລຸ່ມພຸ້ນນະ. ຢູ່ລຸ່ມນີ້ກໍມີເນາະ. ລົດຢີນ ໂອ້ ແຕ່ຄາວນັ້ນມັນ ເຂົາເອົາໄປໝົດແລ້ວ. ເຂົາເອົາໄປໝົດແລ້ວ ເຂົາຕັດເປັນຊິ້ນເປັນຊິ້ນ. ແມ່ນໆ. ອໍ ຕັດເປັນຊິ້ນເປັນຊິ້ນແລ້ວຂຶ້ນມາຂາຍ. ແຕ່ເກົ່າໂຕກໍມາຂຸດຢູ່ນີ້ເນາະ. ແມ່ນ ເອົາມາຂາຍຢູ່ນີ້. ອໍ ມີບາງທ່ອງກໍໄດ້ ບາງທ່ອງນັ້ນເຮົາມາເຮັດແຕ່ເກົ່ານີ້ ໂອ້ ໄດ້ຫຼາຍ ບາງລູກໃຫຍ່ໆຊ່ຳນີ້ ຊ່ຳຂານີ້ ຊ່ຳຂານີ້. ໂອ້ 12 ໂລ. ຕັ້ງຕູ້ໄປຕັ້ງເຕັນຢູ່ພີ້ເນາະ. ແມ່ນໝົດບໍ່ ບ່ອນເຂົາເຮັດນະ? ແມ່ນແຫຼະ ຕັ້ງບ່ອນນີ້ແຫຼະ. ນ້ຳໄຫຼລົງໄປເອົາຢູ່ລຸ່ມພຸ້ນ. ຂີ່ລົດຈັກໄປເອົາ ຕັກນ້ຳມາແລ້ວກໍເອົາໄວ້ກິນໄວ້ໃຊ້ຢູ່ນີ້ ແລ້ວລົງໄປຂຸດເຫຼັກຢູ່ລຸ່ມ. ແມ່ນ. ໂອ້ ສະແດງວ່າໃນຍຸກສົງຄາມນີ້ເປັນເສັ້ນທາງຍຸດທະສາດຂົນສົ່ງອາວຸດສົງຄາມ ລຳລຽງສະບຽງອາຫານອອກຫວຽດນາມ. ເຮົາມາທາງແຂວງກວາງບິງເດ້ ຜ່ານຈຸດນີ້ແຫຼະ. ສະນັ້ນມັນເປັນຈຸດນີ້ ເປັນຈຸດທີ່ກິວ ຍົນຍິງງ່າຍນະແຖວນີ້. ຫຼັງຈາກເຮົາຊົມວິວທີ່ຈຸດທີ່ສູງກວ່າໝູ່ແລ້ວ ເຮົາກໍເລີ່ມຂັບລົດໄຕ່ຫຼັງສັນພູນີ້ໄປເລີຍ. ເສັ້ນທາງນີ້ໄປຕາມສັນເຂົານີ້ເລີຍໄດ໋. ນີ້ ອັນນີ້ເຂົາເອີ້ນວ່າພູຕະລັອກ. ແປພາສາເຮົາກໍຄືພູຫົວໂລ້ນທຸກຄົນ. ຕາມຄຳວ່າຕະລັອກ ຕະລັອກນັ້ນແມ່ນໂລ້ນ. ນີ້ ອາກາດເຢັນແລ້ວ ເລີ່ມຄ່ຳແລ້ວ 14 ນາລິກາ 30 ນາທີແລ້ວ. ຊິໄດ້ທາງແຖວນີ້ ໄປຕາມສັນພູນີ້ເລີຍ ແປັບດຽວເຮົາຂຶ້ນເຄື່ອງບິນນະ. ໂອ້ໂຫ ນີ້ກໍເປັນຈຸດໜຶ່ງທີ່ສູງນະ ເປັນກິ້ວໜຶ່ງນີ້ຢູ່ນີ້. ໂອ້ ລົງຄອຍໄດ້ບາດ ລົງພູ ທາງມັນຈະຄົດໂຄ້ງໂງ່ເງ່ພຸ້ນແຫຼະທາງ. ໂອ້ ແຕ່ວ່າແຖວນີ້ມັນເປັນຂີ້ຫີນແດ່ ພູກໍເລີຍມີເຈີນ. ຖ້າວ່າເປັນດິນທຳມະດານີ້ ພູຈະເຈີນລົງທັບທາງນີ້ຫຼາຍ. ໂອ້ໂຫ ຄວາມສຸກຂອງການໄປທ່ຽວ ກໍຄືເຮົາໄດ້ເຫັນທຳມະຊາດ ເຫັນຫຼາຍສິ່ງຫຼາຍຢ່າງ. ນີ້ ໂອ້ ດອກເຫຼົ້າອອກຫຼາຍແລ້ວແຖວນີ້. ນີ້ ຈຸດນີ້ແມ່ນຈຸດໜຶ່ງທີ່ຊາວບ້ານມາຕັ້ງແຄມຢູ່ນີ້ ເຂົາເຈົ້າເຮັດຕູບຂຸດເຫຼັກ. ຊ່ວງຫຼາຍຊ່ວງລະດູຝົນເນາະ ເຂົາມັກມາຫາເຫຼັກນະ ກັບຊ່ວງລະດູໜາວ. ລະດູໜາວນີ້ຂຸດຂີ້ດິນມີເມີຍນະ ເຂົາກໍເລີຍມາ ກັບຊ່ວງເວລາທີ່ວ່າງໆ ເຂົາເຈົ້າໄປໄດ້ຖາງໄຮ່ແລ້ວ ພັກຜ່ອນຈາກການເຮັດໄຮ່ ເຂົາເຈົ້າຈະມາຫາເຫຼັກນີ້ແຫຼະ ເພື່ອຂາຍ ແລກປ່ຽນເງິນທຸກຄົນນະ. ຢູ່ດີມີແສງແດດ ເວລາເຮົາໄປຮອດບ້ານລະວິງລະເວີດນີ້ ມີແນ່ເຈີເດີວ່າມັນຊິມີຝົນຕົກບໍ່ຫຼືບໍ່ນະ. ບາງເທື່ອຝົນຕົກ ຝົນຝອຍໄດ໋ ເພາະວ່າຈຳຕີນເວດແລ້ວລະ ໄປຮອດພຸ້ນລະ. ພູແຖວນີ້ສະໄຫຼລົງມາ ດິນເຊາະ ດິນເຈີນ. ບາງປີຝົນມັນລົງຫຼາຍ. ພຸ້ນເສັ້ນທາງເຂົ້າມາ ເບິ່ງນີ້ຍ້ອນແສງໜ້ອຍໜຶ່ງເບິ່ງ. ມາທຸກຄົນເອີຍ ບໍ່ເລີຍຈະມາທ່ຽວນີ້ ມານອນຢູ່ນີ້ຈັກຄືນສອງຄືນນະ ຮັບຮອງເລີຍໜາວ. ເອົາເຕັນມາກາງນອນນີ້ຄັກ ສຸດຍອດເລີຍ ຢູ່ຈອມພູສູງແຫ່ງນີ້ນະ ເໝາະເລີຍ ກາງເຕັນນອນ. ໂອ້ ລົງ ຫຶນໆ ລົງໆ ໄປແຖວນີ້ແຫຼະ. ໄລຍະທາງນີ້ກະແຕ່ບ້ານນາເຮົາໄປຮອດບ້ານນັ້ນ ລະວິງລະເວີດນີ້ກະໜ້າຈະປະມານນະ 30 ປາຍກິໂລ ກໍຈະຮອດ ໄກເຕີບໃດ໋. ໂອ້ໂຫ ນົກເອີຍ ນົກເຂົາຂອງເຮົາເກົ່າກ່ອນ ເຈົ້າພາກຈາກຄອນ ລົງຄູ່ໄປຢູ່ແຫ່ງໃດ. ໂອ້ ລົມແຮງຂະໜາດເລີຍ. ຖ້າສຽງມີຊັດເຈນກໍຂໍໂທດຂໍອະໄພນຳຫຼາຍໆ ທຸກຄົນເດີ ລົບກວນຈາກລົມ. ພຸ້ນ ຮອດພຸ້ນເລີ່ມເຂົ້າປ່າໄດ້ບາດນີ້ນະ. ເບິ່ງນີ້ ພູເຈີນທັບທາງ ຖ້າໄມ່ມີລົດເຂົ້າມາແປງນີ້ກະໄປໄມ່ໄດ້ເດ້ແຖວນີ້. ພຸ້ນ ມັນເຈີນລົງມາເທິງ. ຖ້າເພິ່ນຂັບລົດກາຍລົງໄປນີ້ກໍຕົກເຫວເລີຍນີ້. ໂອ້ ຂີ້ມິ່ມ. ເອົາ ແຖວນີ້ລ້ວນແລ້ວເຕັມໄປດ້ວຍພືດສະໝຸນໄພຕ່າງໆ ແຖວນີ້. ອ້າວ ວິດລະເດີ ພູຫົວໂລ້ນເດີ ພໍ່ແມ່ພີ່ນ້ອງເດີ. ເຂົ້າກໍສູ່ເຂດປ່າດົງດິບລະ. ປ່າແຖວນີ້ນີ້ ໂອ້ຍ ຕຶບໜາຂະໜາດເລີຍ. ຖ້າເພິ່ນລົງໄປນີ້ນີ້ ຖ້າມີເລື່ອງປ່ານີ້ ຫຼົງປ່າໄດ້ແນ່ນອນ. ມີຈັກທາງຂຶ້ນ ມີຈັກທາງລົງເດ້ ລົງໄປນີ້. ຈະເປັນປ່າໄມ້ທີ່ຕຶບໜາເລີຍ ນີ້ລົງໄປນີ້. ສັດປ່າແຖວນີ້ນະເປັນຫຼາຍກວ່າໝູ່ອີ່ຫຼີ ແມ່ນກະຮອກກະແຕກັບລີງນະ. ບາງປີມັນລົງໄປທຳລາຍເຂົ້າໄຮ່ຂອງຊາວບ້ານນະ. ລະດັບ 100 ຝູງໜຶ່ງ 100 ປາຍກວ່າໂຕ. ສ່ວນຫຼາຍເຂົ້າໄຮ່ເຂົາເຈົ້ານະມົນໝົດລະແຖວນີ້ນະ. ບາງເທື່ອກະມັນລົງມາກິນຍອດກ້ວຍປ່າແຖວນີ້ນະ. ມື້ເລີຄົນລົດມີທ່ຽວຫຼາຍ ມັນລົງມາ ໂດນມັນລົງມາຫາກິນແຄມທາງເທື່ອໜຶ່ງດອກ. ເລີ່ມເຂົ້າເຂດປ່າສະຫງວນລະວິງລະເວີນລະ. ແຖວນີ້ມີຜູ້ຄົນອາໄສຢູ່ນະ ເປັນປ່າຂັ້ນກາງ. ອອກໄປນີ້ລະຮອດບ້ານນີ້ຈະມີແຕ່ບ້ານລະວິງລະເວີນບ້ານດຽວເທົ່ານັ້ນ ທີ່ຕັ້ງບ້ານເຮືອນຢູ່ກາງຫຸບເຂົານະ. ຫຼາຍອີ່ຫຼີແມ່ນກ້ວຍປ່ານີ້ ກ້ວຍປ່ານີ້ ໂອ້ຍ ພຽບແຖວນີ້ ເໝາະສຳລັບການເອົາໄປເຮັດອາຫານໝູ ອາຫານເປັດ.